ສະຫະພັນກິລາກະຕໍ້ແຂວງຈຳປາສັກ ມອບອຸປະກອນກິລາໃຫ້ມັດທະຍົມສົມບູນກຸດຈິກ ເມືອງໂພນທອງ. ໃນວັນທີ 9 ມັງກອນ 2026 ສະຫະພັນກິລາກະຕໍ້ແຂວງຈຳປາສັກ ໄດ້ມອບອຸປະກອນກິລາ ມີກະຕໍ້ຫ້າໜ່ວຍ, ບານເຕະຫ້າໜ່ວຍ, ບານສົ່ງຫ້າໜ່ວຍ ແລະ ຊຸດກິລາ 50 ຊຸດ, ລວມມູນຄ່າ 8 ລ້ານກວ່າກີບ ໃຫ້ແກ່ໂຮງຮຽນມັດທະຍົມສົມບູນກຸດຈິກ ເມືອງໂພນທອງ. ພິທີມອບຮັບອຸປະກອນກິລາຄັ້ງນີ້ຈັດຂຶ້ນຢູ່ໂຮງຮຽນມັດທະຍົມສົມບູນກຸດຈິກ, ໃຫ້ກຽດມອບໂດຍທ່ານ ໂອດານ ໄຊຍະລາດ ຮັກສາການປະທານສະຫະພັນກິລາກະຕໍ້ແຂວງ, ຮັບໂດຍທ່ານ ເດັດ ແກ້ວຈັນດີ ຜູ້ອຳນວຍການໂຮງຮຽນມັດທະຍົມສົມບູນກຸດຈິກ, ມີທ່ານ ບົວທອງ ສຸວັນນະສານ ອະດີດຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ພ້ອມດ້ວຍພະນັກງານຄູອາຈານ ແລະ ນ້ອງນ້ອຍນັກຮຽນມັດທະຍົມສົມບູນກຸດຈິກ ເຂົ້າຮ່ວມເປັນສັກຂີພະຍານ. ໂອກາດນີ້ ທ່ານ ໂອດານ ໄຊຍະລາດ ຮັກສາການປະທານສະຫະພັນກິລາກະຕໍ້ແຂວງ ມີຄຳເຫັນວ່າ ການມອບເຄື່ອງໃຫ້ໂຮງຮຽນມັດທະຍົມສົມບູນກຸດຈິກຄັ້ງນີ້ ກໍເພື່ອສົ່ງເສີມໃຫ້ນ້ອງນ້ອຍນັກຮຽນມີອຸປະກອນຮັບໃຊ້ໃນການຫຼິ້ນກິລາ, ຊຸກຍູ້ສົ່ງເສີມໃຫ້ນັກຮຽນຫັນມາຫຼິ້ນກິລາເພື່ອຫ່າງໄກຈາກຢາເສບຕິດ, ປະກອບສ່ວນໃນການພັດທະນາດ້ານພະລະສຶກສາ, ເຊິ່ງເປັນໜຶ່ງໃນຫ້າຫຼັກມູນຂອງການສຶກສາວາງອອກໃຫ້ມີຜົນສຳເລັດໃໝ່ໃຫຍ່ຫຼວງກວ່າເກົ່າ. ເຈົ້າ, ຂ້າພະເຈົ້າ ໂອລານ ໄຊຍະລາດ ຮັກສາການປະທານສະຫະພັນກິລາກະຕໍ້ແຂວງຈຳປາສັກ. ສຳລັບມື້ນີ້ກະຮູ້ສຶກຍິນດີເນາະ ແລະກະສະບາຍດີປີໃໝ່ປີ 2026. ໃນການມາມອບເຄື່ອງໃນຄັ້ງນີ້ກໍເຫັນຄວາມສຳຄັນຂອງການສຶກສາ ແລະກະກິລາ ເປັນຄືແນວນັ້ນນະ ທັງທີມງານໝູ່ເຮົາຫຼາຍໆພາກສ່ວນໄດ້ປະກອບທຶນຮອນຊ່ອຍກັນ ເພື່ອຈັດຊື້ອຸປະກອນກິລາມາມອບໃຫ້ ມສ ກຸດຈິກໃນມື້ນີ້. ແລະສຳລັບເສັ້ນທາງທີ່ມາກໍຖືວ່າມີຄວາມສຸກຫຼາຍ ຂີ່ລົດມານຳ ລົດເຕັ້ນມານຳ 15 ກິໂລແມັດ ບໍ່ມີທາງຄອນກຣີດ ພໍດີເລີຍ ແລະກໍຢາກໃຫ້ທາງໂຮງຮຽນນີ້ຊ່ອຍສົ່ງເສີມພັດທະນາກິລາບ້ານເຮົາ ຫຼັກໆກໍແມ່ນກິລາກະຕໍ້ ເພາະວ່າເຮົາກໍສະຫະພັນກິລາກະຕໍ້ ບານເຕະ ບານສົ່ງກໍສຳຄັນເບິດທຸກໆກິລາ ຢາກໃຫ້ພັດທະນາຊ່ອຍກັນ. ເວລາມີການມີງານ ຍົກຕົວຢ່າງປີ 2026 ເຊກອງເປັນເຈົ້າພາບກິລານັກຮຽນ ເຮົາກໍຊິໄດ້ໝູນໃຊ້ນັກຮຽນທາງໂຮງຮຽນເຮົານີ້ ເພື່ອປະກອບສ່ວນເຂົ້າໃນການແຂ່ງຂັນ. ດັ່ງນັ້ນກະຮູ້ສຶກດີໃຈຫຼາຍ ແລະກະພິເສດທີ່ວ່າ ອັນນັ້ນນະ ການຕອບຮັບແບບອົບອຸ່ນ ແຮບປີຫຼາຍມື້ນີ້ ຂອບໃຈເຈົ້າ. ພ້ອມນີ້ ທ່ານ ເດັດ ແກ້ວຈັນດີ ຜູ້ອຳນວຍການໂຮງຮຽນມັດທະຍົມສົມບູນກຸດຈິກ ກໍໄດ້ກ່າວຂອບໃຈ ແລະ ຢືນຢັນວ່າຈະນຳໃຊ້ອຸປະກອນກິລາທີ່ໄດ້ຮັບໃນຄັ້ງນີ້ໃຫ້ມີຜົນປະໂຫຍດສູງສຸດໃນວຽກງານກິລາກາຍະກຳພາຍໃນໂຮງຮຽນ. ໂຮງຮຽນມັດທະຍົມສົມບູນກຸດຈິກ ຕັ້ງຢູ່ບ້ານໂນນສະອາດ ເມືອງໂພນທອງ, ຫ່າງຈາກສຳນັກງານປົກຄອງເມືອງ 20 ກວ່າກິໂລແມັດ. ເຖິງວ່າບໍ່ແມ່ນເຂດຫ່າງໄກສອກຫຼີກ, ແຕ່ເສັ້ນທາງໄປມາບໍ່ສະດວກ, ໂດຍສະເພາະໃນລະດູຝົນ. ເຂດບໍລິການຂອງໂຮງຮຽນມີເກົ້າບ້ານ, ມີປະຊາກອນທັງໝົດ 9,129 ຄົນ, ຍິງ 4,584 ຄົນ, ຈຳນວນຄອບຄົວມີ 1,987 ຄອບຄົວ, ມີ 1,564 ຫຼັງຄາ. ປະຊາຊົນໃນເຂດນີ້ປະກອບມີສອງຊົນເຜົ່າຄື ເຜົ່າລາວດຸ່ມກວມ 95 ສ່ວນຮ້ອຍ ແລະ ຊົນເຜົ່າກະຕ່າງ ເຜົ່າພະແກ້ວກວມເອົາ 5 ສ່ວນຮ້ອຍ. ມີອາຄານໜຶ່ງຫຼັງ, ມີຫ້າຫ້ອງຮຽນ. ສົກປີ 2025-2026 ມີຄູອາຈານ 12 ຄົນ, ຍິງເຈັດຄົນ, ມີນັກຮຽນ 139 ຄົນ, ຍິງ 83 ຄົນ. ຂ້າພະເຈົ້າ ເດັດ ແກ້ວຈັນດີ ຜູ້ອຳນວຍການໂຮງຮຽນ ມສ ກຸດຈິກ. ກ່ອນອື່ນໝົດກໍຂໍຮຽນທັງໜ່ວຍກະຕໍ້ແຂວງນະ ທີ່ໄດ້ມາເອົາອຸປະກອນກິລາໃຫ້ໂຮງຮຽນຂ້າພະເຈົ້າ ຂໍສະແດງຄວາມດີອົກດີໃຈເນາະ ເພື່ອຂ້າພະເຈົ້າກໍຈະຜັນຂະຫຍາຍເນາະ ວຽກງານກິລາໃຫ້ດີກວ່າເກົ່າ ເພື່ອເປັນທຶນຮອນວຽກງານກິລາດັ່ງກ່າວນີ້. ຂ້າພະເຈົ້າບໍ່ມີຫຍັງ ຂໍຂອບໃຈນຳບັນດາທ່ານທີ່ມາສະໜັບສະໜູນນີ້ ເພາະວ່າທາງໂຮງຮຽນກໍເປັນໂຮງຮຽນບ້ານນອກເນາະ ມັນກໍຂາດເບິດກ່ອນກວ່າແນວຫັ້ນແຫຼະ ແຕ່ວ່າທາງໂຮງຮຽນກໍສູ້ຊົນບຸກບືນເນາະ ລະດົມນັກຮຽນມາຮຽນເນາະ ແຕ່ວ່າພາກສ່ວນທີ່ບໍ່ມີກໍຊ່ວຍກັນເນາະ ທັງຄູອາຈານນະເປັນຜູ້ຊ່ວຍກັນປຸກລະດົມຈິດໃຈນັກຮຽນນະ. ວ່າສິ່ງທີ່ຂາດມີກະດານເນາະ ກະດານເນາະ ອຸປະກອນການຮຽນການສອນກໍຂາດເນາະ ເພາະວ່າບັນຫານີ້ມັນຄົນບ້ານນອກນີ້ກໍມີການຂາດເຂີນເນາະ ບາງພາກສ່ວນເນາະ. ເພື່ອຈະໃຫ້ສະເໜີໃຫ້ຂັ້ນເທິງແຫຼະ ເປັນຜູ້ມີທິດຫຍັງທາງເນາະ ໃນການປະຕິບັດໜ້າທີ່ວຽກງານໃນການຮຽນການສອນ. ຂໍຂອບໃຈ.